ນີ້ຄື 33 ຂໍ້ຄິດທີ່ຈະພາເຈົ້າໄປພິຊິດຄວາມສຳເລັດ. ຮູ້ໄວ້ກ່ອນອາຍຸ 40 ປີ ເຈົ້າຈະມີໄຊໄປກວ່າເຄິ່ງ. ຂໍ້ທີໜຶ່ງ ຊື່ສັດຕໍ່ຕົວເອງສະເໝີ, ຈິງໃຈ ແລະ ຍຶດໝັ້ນໃນຄ່ານິຍົມ ແມ້ວ່າມັນຈະຍາກລຳບາກສ່ຳໃດກໍຕາມ. ຂໍ້ທີສອງ ຍອມຮັບການປ່ຽນແປງ, ຝຶກຝົນໃນການທີ່ຈະປັບຕົວໃຫ້ເຂົ້າກັບສະຖານະການໃໝ່ໆ ແລະ ທຳມັນໃຫ້ດີທີ່ສຸດຢູ່ສະເໝີ. ຂໍ້ສາມ ຮຽນຮູ້ຈາກຄວາມຜິດພາດ ແລະ ເຕີບໂຕໄປຢ່າງແຂງແກ່ງ. ຂໍ້ສີ່ ຄວາມກະຕັນຍູເປັນສິ່ງສຳຄັນ, ຝຶກສ້າງຄວາມຮູ້ສຶກນີ້ ແລະ ຮັບຮູ້ຊື່ນຊົມສິ່ງດີໆໃນຊີວິດເຈົ້າ. ນັ້ນຈະເຮັດໃຫ້ເຈົ້າໄດ້ພົບກັບເຫດຜົນມາກມາຍທີ່ຈະເຮັດໃຫ້ເຈົ້າມີຄວາມສຸກໃນການໃຊ້ຊີວິດໃນທຸກໆວັນ. ຂໍ້ຫ້າ ການໃຫ້ອະໄພເປັນການປົດປ່ອຍ. ການຍຶດຕິດກັບຄວາມຮູ້ສຶກແຍ່ໆ ບໍ່ໄດ້ປະໂຫຍດຫຍັງເລີຍກັບຕົວເຮົາ ແລະ ຜູ້ອື່ນ. ຂໍ້ຫົກ ກ້າທີ່ຈະສ່ຽງຫຼາຍຂຶ້ນ. ການໃຊ້ຊີວິດແບບເດີມໆ ທີ່ຢູ່ແຕ່ໃນຈຸດທີ່ປອດໄພຂອງຕົວເອງນັ້ນ ຈະບໍ່ສາມາດເຮັດໃຫ້ຊີວິດໄດ້ຮຽນຮູ້ສິ່ງໃໝ່ໆ ຈາກການຮຽນຮູ້ຢູ່ກັບທີ່ເລີຍ. ຂໍ້ເຈັດ ເມດຕາຕໍ່ຜູ້ອື່ນ. ປະຕິບັດຕໍ່ຜູ້ອື່ນດ້ວຍຄວາມເຄົາລົບ ແລະ ເຫັນອົກເຫັນໃຈ, ສຸດທ້າຍແລ້ວມັນຈະຍ້ອນກັບມາຫາໃນແບບທີ່ເຮົາຄາດບໍ່ເຖິງເລີຍທີດຽວ. ຂໍ້ແປດ ໃຫ້ຄວາມສຳຄັນກັບສຸຂະພາບຈິດເປັນອັນດັບແລກໆ ພໍໆກັນກັບໃຫ້ຄວາມສຳຄັນກັບສຸຂະພາບກາຍ. ຂໍ້ເກົ້າ ຮຽນຮູ້ສິ່ງໃໝ່ໆຢູ່ສະເໝີ, ບໍ່ວ່າອາຍຸຈະຫຼາຍສ່ຳໃດກໍຕາມ, ຢ່າຢຸດທີ່ຈະຮຽນຮູ້ເດັດຂາດ. ຂໍ້ 10 ຕັ້ງເປົ້າໝາຍ ແລະ ພະຍາຍາມໄປໃຫ້ເຖິງເປົ້າໝາຍນັ້ນ, ບໍ່ວ່າຈະຍາກເຢັນແສນເຂັນແນວໃດກໍຕາມ. ຂໍ້ 11 ລ້ອມຮອບຕົວເອງດ້ວຍຜູ້ຄົນທີ່ເປັນພະລັງບວກແກ່ຕົວເຮົາ. ຂໍ້ 12 ມີຄວາມຂະຫຍັນໝັ່ນພຽນ, ວິລິຍະ, ອຸດສາຫະຢູ່ສະເໝີ. ຂໍ້ 13 ຄວາມສົມດຸນຄືກະແຈສຳຄັນ. ຈົ່ງຄົ້ນຫາຄວາມສົມດຸນລະຫວ່າງວຽກງານ, ຄວາມສຳຄັນຂອງຄອບຄົວ ແລະ ຄວາມເປັນສ່ວນຕົວ ເພື່ອຮັກສາຊີວິດທີ່ດີຕໍ່ສຸຂະພາບ. ຂໍ້ 14 ຍອມຮັບວ່າຊີວິດບໍ່ຍຸຕິທຳ, ສິ່ງຕ່າງໆບໍ່ໄດ້ເປັນໄປຕາມທີ່ເຮົາຕ້ອງການສະເໝີໄປ ແລະ ຈົ່ງຮຽນຮູ້ທີ່ຈະປັບຕົວໃຫ້ຢູ່ໄດ້ທຸກສະຖານະການ. ຂໍ້ 15 ຮັບຜິດຊອບຕໍ່ການກະທຳ, ຍອມຮັບຄວາມຜິດພາດ, ຮຽນຮູ້ຈາກຄວາມຜິດພາດ ແທນທີ່ຈະໄປໂທດແຕ່ຜູ້ອື່ນ. ຂໍ້ 16 ຢ່າແມ້ແຕ່ຈະຄິດວ່າຈະໄປປ່ຽນແປງຜູ້ອື່ນ. ເມື່ອເຈົ້າຮູ້ສຶກບໍ່ພໍໃຈກັບຜູ້ອື່ນ, ວິທີດຽວທີ່ຈະເຮັດໃຫ້ເຈົ້າມີຄວາມສຸກ ນັ້ນກໍຄືປ່ຽນມຸມມອງຂອງຕົວເອງທີ່ມີຕໍ່ຄົນຄົນນັ້ນ. ຂໍ້ 17 ຫາເວລາໃຫ້ຕົວເອງ. ຈັດລຳດັບຄວາມສຳຄັນຂອງການດູແລຕົວເອງ, ໃຫ້ເວລາຕົວເອງໄດ້ພັກຜ່ອນ ແລະ ເຕີມພະລັງຢູ່ສະເໝີ. ຂໍ້ 18 ທຳຕາມຄວາມປາດຖະໜາຂອງຕົນເອງ, ໄລ່ລ່າຕາມສິ່ງທີ່ມີຄວາມສຸກຢ່າງແທ້ຈິງ, ແລ້ວເຈົ້າຈະພົບກັບຄວາມສົມຫວັງໃນຊີວິດ. ຂໍ້ 19 ຢ່າປຽບທຽບຕົວເອງກັບຄົນອື່ນ. ການເດີນທາງຂອງແຕ່ລະຄົນແຕກຕ່າງກັນ. ຈົ່ງມຸ່ງເນັ້ນໄປທີ່ຄວາມກ້າວໜ້າຂອງຕົວເອງ. ຢ່າໃຫ້ຊີວິດຂອງຄົນອື່ນເປັນຕົວກຳນົດລະດັບຄວາມສຸກໃນຊີວິດຂອງຕົວເຮົາ. ຂໍ້ທີ 20 ຮຽນຮູ້ທີ່ຈະປະຕິເສດ, ກຳນົດຂອບເຂດ ແລະ ຮູ້ວ່າເມື່ອໃດທີ່ຄວນປະຕິເສດ. ຈັດລຳດັບຄວາມສຳຄັນຂອງຄວາມເປັນຢູ່ທີ່ດີຂອງຕົວເອງເອົາໄວ້ກ່ອນສະເໝີ. ຂໍ້ທີ 22 ຈົ່ງອ່ອນນ້ອມຖ່ອມຕົນ. ແມ້ວ່າຈະປະສົບຄວາມສຳເລັດຍິ່ງໃຫຍ່ສ່ຳໃດກໍຕາມ. ຂໍ້ທີ 23 ຮັກສາຄວາມສຳຄັນກັບຜູ້ຄົນທີ່ເຈົ້າຮັກ ແລະ ຄົນທີ່ຮັກເຈົ້າ, ເພາະຄົນເຫຼົ່ານີ້ຄືເສົາເຂັມ ແລະ ຮາກຖານຂອງຊີວິດ ແລະ ຄວາມສຸກຂອງຕົວເຈົ້າ. ຂໍ້ທີ 23 ຄວາມອົດທົນເປັນຄຸນນະທຳ. ສິ່ງດີໆມັນຕ້ອງໃຊ້ເວລາ, ອົດທົນ ແລະ ໄວ້ວາງໃຈໃນຂະບວນການນີ້ ແລ້ວເຈົ້າຈະມີຄວາມສຸກ ແລະ ຄວາມສຳເລັດ. ຂໍ້ທີ 24 ເປັນຜູ້ຟັງທີ່ດີ ແລະ ຈະສາມາດເຂົ້າໃຈມຸມມອງຂອງພວກເຂົາ, ເຊິ່ງຈະເຮັດໃຫ້ເກີດສາຍສຳພັນທີ່ດີຂຶ້ນ. ຂໍ້ທີ 25 ປະເຊີນໜ້າກັບຄວາມຢ້ານ ເປັນວິທີທີ່ດີທີ່ສຸດໃນການເອົາຊະນະຄວາມຢ້ານທີ່ເຈົ້າມີຢູ່ໃນຕົວ. ຂໍ້ທີ 26 ການໃຫ້ກັບຄືນ, ການຊ່ວຍເຫຼືອຜູ້ອື່ນ ຈະເຮັດໃຫ້ຊີວິດສາມາດດີຂຶ້ນໄດ້, ບໍ່ວ່າຈະເປັນການເປັນອາສາສະໝັກ ຫຼື ການໃຫ້ດ້ວຍການແບ່ງປັນນ້ຳໃຈ. ຂໍ້ທີ 27 ຈົ່ງພູມໃຈໃນການເປັນເອກະລັກຂອງຕົວເຈົ້າ, ຢ່າຢ້ານທີ່ຈະໂດດເດັ່ນ ຫຼື ແຕກຕ່າງຜູ້ອື່ນ. ຂໍ້ທີ 28 ຫົວເລາະໃຫ້ບ່ອຍໆ, ຫາຄວາມສຸກຈາກສິ່ງເລັກໆນ້ອຍໆ ແລະ ຢ່າຈິງຈັງກັບຊີວິດຫຼາຍຈົນເກີນໄປ. ຂໍ້ທີ 29 ຮັກສາສັນຍາຂອງເຈົ້າໄວ້ສະເໝີ. ຄວາມໄວ້ໃຈເກີດຂຶ້ນໄດ້ຈາກຄຳເວົ້າ, ສະແດງໃຫ້ຄົນອື່ນເຫັນວ່າຕົວເອງສາມາດເປັນທີ່ເພິ່ງໄດ້. ຂໍ້ທີ 30 ເຊື່ອໝັ້ນໃນຕົວເອງ, ເຊື່ອໃຈໃນຕົວເອງວ່າມີຄວາມສາມາດຫຼາຍພໍທີ່ຈະບັນລຸສິ່ງທີ່ຍິ່ງໃຫຍ່ໄດ້. ຂໍ້ທີ 31 ສ້າງນິໄສທີ່ດີຕໍ່ສຸຂະພາບ, ລົງທຶນໃນສຸຂະພາບຮ່າງກາຍ ແລະ ສຸຂະພາບຈິດເອົາໄວ້ສະເໝີ. ຂໍ້ທີ 32 ສະແດງຄວາມຂອບໃຈຕໍ່ຜູ້ຄົນໃນຊີວິດທີ່ເຂົ້າມາສະໜັບສະໜູນ ແລະ ຍົກລະດັບຊີວິດຂອງຕົວເຈົ້າ. ຂໍ້ທີ 33 ຝຶກນິໄສຍືດຫຍຸ່ນ. ຊີວິດມີຊ່ວງຂາຂຶ້ນ ແລະ ຂາລົງ, ເພື່ອຕຽມພ້ອມທີ່ຈະຟື້ນຕົວຈາກຄວາມພ່າຍແພ້ທີ່ອາດຈະເກີດຂຶ້ນ ແລະ ພ້ອມທີ່ຈະເດີນໜ້າຕໍ່ໄປໄດ້ສະເໝີ, ບໍ່ວ່າເຈົ້າຈະລົ້ມລົງຈັກກີ່ຄັ້ງກໍຕາມແຕ່. ແລະ ຂໍ້ມູນທັງໝົດນີ້ກໍຄື 33 ວິທີຄິດເພື່ອພິຊິດຄວາມສຳເລັດ. ຟັງໄວ້ໄດ້ແຕ່ປະໂຫຍດ, ຟັງກ່ອນອາຍຸ 40 ປີ, ຮູ້ກ່ອນອາຍຸ 40 ປີ, ເຈົ້າຈະມີຊີວິດທີ່ດີໄປຕະຫຼອດຊີບຕະຫຼອດຊາດ. ຖ້າມັກເລື່ອງລາວດີໆແບບນີ້, ຄະຕິເຕືອນໃຈດີໆແບບນີ້, ຂໍ້ມູນທີ່ຈະອັບເດດອັບເກຣດຊີວິດຂອງເຈົ້າໃຫ້ກາຍເປັນຄົນໃໝ່, ຢ່າລືມກົດໄລ, ກົດແຊ, ກົດ Subscribe ໃຫ້ແກ່ຊ່ອງ Update Yourself ແລ້ວເຮົາພົບກັນໃນຂໍ້ມູນວິທີຄິດວິທີການດີໆຕໍ່ໄປ, ແລ້ວເຮົາໄປສູ່ຊີວິດທີ່ດີ, ອັບເດດຕົວເອງເປັນເວີຊັນທີ່ດີກວ່ານີ້. ສຳລັບຄລິບນີ້ ຝາກໄວ້ສ່ຳນີ້, ສະບາຍດີ.